ປ້າ ງາມອີ່ຫຼີໝາກນີ້ ພໍດີ ພໍດີໃສ່ອ່ອມໃສ່ແກງໄດ້ພີ່ນ້ອງ ຊ່ຳນີ້ ແກ່ຫຼາຍກໍບໍ່ແຊບ. ປ້າໂທ້ ພີ່ນ້ອງ ໂຄດງາມເລີຍອ້ອຍນີ້ ຊ່ອງໆ ສັງລາງຢູ່ເບິ່ງນີ້ນີ້. ເບິ່ງໃບມັນນີ້ເປັນມັນຫວານຍີ່ປຸ່ນແທ້ ເປັນພັນແຊບນີ້ພີ່ນ້ອງນີ້ ໃບມັນຊິເປັນຈະລວຍນະນີ້ພີ່ນ້ອງນີ້ ມັນອັນນີ້ແຫຼະ ແຜ່ແລ້ວໄດ໋ນີ້ພີ່ນ້ອງນີ້. ອັນນີ້ເປັນມັນຫວານຍີ່ປຸ່ນ ໂຕຄົວໃຫຍ່ ໂຕແຊບພີ່ນ້ອງນີ້. ເຮົາເບິ່ງໃບມັນກໍຮູ້ເປັນຈະລວຍງາມໆ ແນວນີ້ແຫຼະພີ່ນ້ອງ. ແຕ່ກ່ອນນະປູກດຳຄູດຽວໜຶ່ງໄດ໋ພີ່ນ້ອງນີ້ ຄູມັນນີ້ ແຕ່ຂາຍນີ້ແຄ່ສັ້ນໆ ໜຶ່ງ ຄູນັ້ນກໍໂນ່ນນັ້ນ ມັນລາມອອກບັດນີ້ ລາວກໍຂະຫຍາຍອອກ ຂະຫຍາຍອອກເລື້ອຍໆ. ຄວາມໝາຍລາວຊິໂລະແນວພັນໂຕເກົ່າອອກພີ່ນ້ອງ ເພາະວ່າຄືໂຕທີ່ສາວແຫຼມນ້ອຍແວ່ເບິ່ງໃນສວນນັ້ນແຫຼະ ມັນຫຼາຍແຫຼະພີ່ນ້ອງ ມັນແຜ່ຫຼາຍ ມັນພໍໄດ້ເອົາມາປູກເລີຍ ຍອດມັນແຜ່ຫຼາຍແລ້ວ ລາວກໍເລີຍຊິໂລະໂຕເກົ່ານີ້ອອກພີ່ນ້ອງນີ້. ລຸ້ນພັນເກົ່ານີ້ມັນບໍ່ຢາກແຊບເນາະ ພັນມັນແຕ່ກີ້ເນາະ ບ້ານເຮົາທຳມະດາ ນີ້ມັນງາມພີ່ນ້ອງ. ເອົາ ມັນຫວານຍີ່ປຸ່ນຂອງແທ້ໂຕນີ້ນະ. ອັນນັ້ນມັນບໍ່ມີກໍຊິປູກຄ່ະ. ແຕ່ກ່ອນເນາະ ເຈົ້າ ແລ້ວມັນຂະຫຍາຍປີນີ້ຫະ. ແຕ່ກ່ອນພັດມີແຕ່ແນວພັນໂຕທຳອິດທຳອີນະ ແມ່ນສາວແຫຼມນ້ອຍພາເພິ່ນໄປເອົານຳປ້າບົນ ລາວກໍລົກຖິ້ມເນາະ ແຕ່ກີ້ນະ. ສົມມຸດເຈົ້າປູກງວດນີ້ນະ ເດືອນໃດບັດນີ້ຊິໄດ້ຂຸດໂຕງວດໃໝ່ນີ້? 2 ໂລແລ້ວ. ພໍດີປະມານ 3 ເດືອນເນາະ. 3 ເດືອນເດ້ມັນ. ເດືອນ 12 ພີ່ນ້ອງ ງວດນີ້. ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ຕອນເຊົ້າພີ່ນ້ອງ ມືດຄຶ້ມມື້ນີ້ ພໍດີວ່າເອີ້ນມາຫຼິ້ນນຳແມ່ທຳມະ ແຕ່ວ່າຫຼານເພິ່ນຕອບວ່າ ຍ່າໄປສວນພຸ້ນວ່າ ລາວລົງໄປປູກມັນ. ຊິພາພີ່ນ້ອງໄປເບິ່ງວ່າເພິ່ນປູກມັນຫຍັງອີກພີ່ນ້ອງເອີຍ. ອັນນີ້ທາງເຮືອນແມ່ທຳມະເດີພີ່ນ້ອງເດີ. ເດີ່ນບ້ານເດີ່ນເຮືອນລາວນັ້ນມີແຕ່ກົກໄມ້ອຸດົມສົມບູນ ຂຽວອຸ້ມທຸ່ມຢູ່ ຫຍ້າກໍບໍ່ມີພີ່ນ້ອງເອີຍ. ຢູ່ທາງຫຼານເພິ່ນຢູ່ເພິ່ນເຊົາ ຫົວສວນເພິ່ນທາງນີ້ກະ ປາໂທ້ ໝາກບວບ. ຊ່ວງໜຶ່ງນະ ແມງຜັກຫົ່ມລົງກິນໝາກບວບລາວນະພີ່ນ້ອງ ລາວປູກເຕັມເບິດອັນໃນໆ ນີ້. ປ້າ ງາມອີ່ຫຼີໝາກນີ້ ພໍດີ ພໍດີໃສ່ອ່ອມໃສ່ແກງໄດ້ພີ່ນ້ອງ ຊ່ຳນີ້ ແກ່ຫຼາຍກໍບໍ່ແຊບ ພໍດີງາມຊ່ຳນີ້ ງາມຄັກອີ່ຫຼີພີ່ນ້ອງເອີຍ. ສວນລາວ ທາງໃນເຮືອນນະ ນ້ອງມຸກນ້ອງຝົນຢູ່ ແຕ່ຊິບໍ່ໄດ້ເຂົ້າໄປດອກ ເພາະວ່ານ້ອງນ້ອຍເພິ່ນນອນ ນ້ອງນີນີນະນອນພີ່ນ້ອງເອີຍ. ນອນແຕ່ເຊົ້າແທ້ ສາວແຫຼມເວົ້າ ມື້ຄືນນີ້ເພິ່ນນັ້ນນອນ ເພິ່ນຕື່ນແຕ່ເຊົ້າ ມື້ເຊົ້ານີ້ເພິ່ນເລີຍນອນໄວ. ຫຍ້າເພິ່ນລົງລຸ່ມ ອັນນີ້ກໍສາຍ ກໍວ່າເຊົ້າກໍບໍ່ເຊົ້າປານໃດ 8 ໂມງ 9 ໂມງແລ້ວພີ່ນ້ອງເອີຍ. ມາເບິ່ງສວນລາວໂຕນີ້ກ່ອນ ແຕ່ກ່ອນນະ ມັນບໍ່ໄດ້ມີເດ້ພີ່ນ້ອງ ມັນເບິດແລ້ວໂຕນີ້ ແມງຜັກຫົ່ມລົງກິນຈົນຫ້ຽນເບິດ. ສາວແຫຼມນ້ອຍກໍວ່າ ໂອ້ຍ ຈົ່ງໄວ້ໂລດ ຂອງໝູ່ເຮົານະ ເຄືອມັນ ຍັງແຕ່ເຄືອມັນ ບັດແລ້ວມັນປົ່ງໃໝ່ ແລ້ວປົ່ງອີ່ຫຼີ ກໍລະ ກໍພໍໄດ້ເກັບກິນພີ່ນ້ອງເອີຍ. ໝາກມັນຢ່ອນອອກໄປຂ້າງນອກ ຜູ້ທາງນັ້ນກຳລັງເປັນໝາກ ກໍພໍໄດ້ກິນຍອດກິນຫຍັງມັນແຫຼະພີ່ນ້ອງ ເພາະວ່າຊ່ວງຍາມຝົນ ສວນໂຕນີ້ເຄື່ອງປູກລາວກະກົກອ້ອຍ ປາດໂທ້ ພາມາເບິ່ງອ້ອຍນີ້ພີ່ນ້ອງ ພາມາເບິ່ງອ້ອຍ ປາດໂທ້ ກອງະກອງງ່າງ ໂອເຄໄດ໋. ສາວແຫຼມແບ່ງໃຫ້ລາວມາປູກພີ່ນ້ອງເອີຍ ອ້ອຍນີ້ກະ ສາວແຫຼມນ້ອຍປູກນຳແຄມຮົ້ວເດ້. ມື້ນີ້ຜັກສະໄລພີ່ນ້ອງ ງາມຊິໄດ໋ ມັນເຄີຍມີແນວມັນຫຼົ່ນໃສ່ແລ້ວມັນກໍເກີດຕະຫຼອດ. ປາດໂທ້ພີ່ນ້ອງ ໂຄດງາມເລີຍອ້ອຍນີ້ ຊ່ອງໆ ສັງລາງຢູ່ເບິ່ງນີ້ນີ້ ປານຫວີກ້ວຍ. ກົກອ້ອຍມັນ 5 ນາທີມັນກິນໄດ້ນີ້. ອັນນີ້ກໍເປັນສວນຂອງອັນລຸງສາວແຫຼມນ້ອຍ ຄົນລື່ງກັນທາງບ້ານພຸ້ນແຫຼະ ເພິ່ນໃຫ້ສາວແຫຼມນ້ອຍເບິ່ງໃຫ້ເລີຍ. ຖ້າໃຜຢາກປູກກໍປູກໂລດ ລາວບອກ ບໍ່ໄດ້ມາຢູ່ງ່າຍດອກ ເພິ່ນວ່າ. ສອງສວນພີ່ນ້ອງ ແຕ່ແມ່ທຳມະກະສົມເຫື່ອແຮງລາວ ລາວຖາງເອົາແຕ່ສວນດຽວໂຕນີ້ ສວນໂຕຕໍ່ໄປນີ້ຍັງບໍ່ມີໃຜຖາງ. ສາວແຫຼມນ້ອຍກະບໍ່ໄດ້ຖາງພີ່ນ້ອງເອີຍ ມີແຕ່ເຮັດຮົ້ວຂອງໂຕເອງ ຢູ່ປູກແຕ່ຂອງໂຕເອງຫັ້ນກະພໍແລ້ວ. ທາງນີ້ພັດຄັນທາງຂອງລາວຕ້ອງໄດ້ເຮັດຮົ້ວອີກ. ແມ່ທຳມະນີ້ພໍດີມັນຢູ່ໜ້າເຮືອນລາວເລີຍ ລາວກໍເລີຍເຮັດຮົ້ວ ແລ້ວກໍຂ້າງນີ້ກໍເປັນປ່ານີ້ ໄດ້ເກັບກິນຕະຫຼອດເດ້ ໝາກພິດ ໝາກເຜັດ ໝາກພິດນີ້ ໝາກເຜັດ ໂອ້ ເວົ້າກໍບໍ່ຖືກ ສະແລມນ້ອຍກໍໄດ້ ໄດ້ເກັບຕະຫຼອດຢູ່ນີ້ ຕະຫຼອດແລ້ງ ຕະຫຼອດຝົນນີ້ ລາວປູກໄວ້. ກົກກ້ວຍ ຊຸມນີ້ແມ່ນລາວຍ້າຍມາແຕ່ເຮືອນພີ່ນ້ອງ ກ່ອນຊິປຸກເຮືອນຫັ້ນເດ້ພີ່ນ້ອງ ກ່ອນຊິປຸກເຮືອນລາວນີ້ແຫຼະ ປີກາຍປີກ່ອນນີ້ລາວກໍຍ້າຍອອກມາ ເພາະວ່າແຕ່ກີ້ມີກົກກ້ວຍເຕັມຢູ່ ລາວກໍຂຸດຍ້າຍອອກມາ ບັດນີ້ໃຫຍ່ເບິດເລີຍ ງາມເບິດເລີຍພີ່ນ້ອງເອີຍ ລາວຂຸດຍ້າຍອອກມາແຕ່ເຮືອນລາວ. ອັນນີ້ນະເປັນມັນ ຄືຊິແມ່ນເພິ່ນລົງໄປປູກມັນແກ້ວ ເພາະວ່າຊ່ວງໜຶ່ງລາວຂຸດ ຂຸດແລ້ວລາວກໍປູກຕໍ່ອີກ ປະມານວິດຝົນ ເດືອນ 1 ເດືອນ 11 12 ເດືອນ 1 ແລ້ວກໍຂຸດອີກ. ເບິ່ງໃບມັນນີ້ເປັນມັນຫວານຍີ່ປຸ່ນແທ້ ເປັນພັນແຊບນີ້ພີ່ນ້ອງ ນີ້ໃບມັນຊິເປັນຈະລວຍນະນີ້ພີ່ນ້ອງນີ້. ທຳອິດລາວກໍໄປຂໍມານຳອັນນ້ອງແມ່ເຖົ້າດອນ ເຮືອນຫຼັງໃຫຍ່ໆທາງອອກນີ້ພີ່ນ້ອງ ເອົາມາເຮັດແນວ ລາວຂະຫຍາຍອອກ. ສວນນີ້ນີ້ ສວນນີ້ເປັນມັນ ມັນງາມເດ້ພີ່ນ້ອງ ສວນນີ້ມັນຫວານຍີ່ປຸ່ນພັນໃຫຍ່ເດ້ພີ່ນ້ອງ ທີ່ພີ່ນ້ອງຝັ່ງໄທເພິ່ນປູກຂາຍຍອດ ຂາຍອັນຫົວມັນແຫຼະພີ່ນ້ອງນີ້ ແບບນີ້ແຫຼະ. ໂຕທີ່ສະແລມປູກໃນຫຼັງເຮືອນໄວ້ຄູ່ໜຶ່ງກັບມັນອັນນີ້ແຫຼະ. ແຜ່ແລ້ວໄດ໋ນີ້ພີ່ນ້ອງນີ້. ອັນນີ້ເປັນມັນຫວານຍີ່ປຸ່ນ ໂຕຄົວໃຫຍ່ ໂຕແຊບພີ່ນ້ອງນີ້. ເຮົາເບິ່ງໃບມັນກໍຮູ້ເປັນຈະລວຍງາມໆແນວນີ້ແຫຼະພີ່ນ້ອງ. ແຕ່ກ່ອນນະປູກດຳຄູ່ດຽວໜຶ່ງໄດ໋ພີ່ນ້ອງນີ້ ຄູ່ມັນນີ້ ແຕ່ຂາຍນີ້ແຄ່ສັ້ນໆໜຶ່ງ ຄູ່ນັ້ນກໍໂນ້ນນັ້ນ ມັນລາມອອກບັດນີ້ ລາວກໍຂະຫຍາຍອອກ ຂະຫຍາຍອອກເລື້ອຍໆ. ໂອ້ ຄັກອີ່ຫຼີມັນໂຕນີ້ ມັນຫວານຍີ່ປຸ່ນ. ຊິລົງໄປເບິ່ງສວນລຸ່ມພຸ້ນແຫຼະ ລາວລົງໄປປູກມັນພີ່ນ້ອງເອີຍ. ແວ່ມາສວນນີ້ກ່ອນ. ນ້ອງມຸກກັບນ້ອງຝົນນະ ເພິ່ນເອົານ້ອງຢູ່ເຮືອນ ມື້ນີ້ເພິ່ນບໍ່ໄດ້ລົງໄປ. ຄືຊິຍາກບໍ່ໃຫ້ລົງແຫຼະ ມັນມືດຄຶ້ມຝົນ ນ້ອງພັດນອນນີ້ຫັ້ນນະພີ່ນ້ອງ. ນຳລົງມາຮອດລຸ່ມແລ້ວພີ່ນ້ອງເອີຍ. ເພິ່ນລົງມາປູກມັນອີ່ຫຼີພີ່ນ້ອງເອີຍ. ເພິ່ນຊິອັນ ຄວາມໝາຍລາວຊິໂລະແນວພັນໂຕເກົ່າອອກພີ່ນ້ອງ. ເພາະວ່າຄືໂຕທີ່ສາວແຫຼມນ້ອຍແວ່ເບິ່ງໃນສວນນັ້ນແຫຼະ ມັນຫຼາຍແຫຼະພີ່ນ້ອງ ມັນແຜ່ຫຼາຍ. ມັນພໍໄດ້ເອົາມາປູກເລີຍ ຍອດມັນແຜ່ຫຼາຍເລີຍ ລາວເລີຍຊິໂລະໂຕເກົ່ານີ້ອອກພີ່ນ້ອງນີ້. ລຸ້ນພັນເກົ່ານີ້ມັນບໍ່ຢາກແຊບເນາະ. ພັນມັນແຕ່ກີ້ເນາະ ບ້ານເຮົາທຳມະດາ ພັນທຳມະດາບ້ານເຮົາແຕ່ກີ້. ໄປແວ່ຫັ້ນນີ້ ນອນແລ້ວ ເອົາ ຄືນອນແຕ່ໄວແທ້ ເຮົາເວົ້າ. ໂອ້ຍ ຮະ ເພິ່ນເອົານ້ອງເພິ່ນແນວນັ້ນໄດ໋ ນ້ອງກໍນອນ ຢ່ານ້ອງນອນ. ແນວນັ້ນໄດ໋ພວກ. ເດ້ ເປັນທຳມະລົງມາປູກ ສະບາຍ ຫຼິ້ນສະບາຍເບິ່ງພວກເພິ່ນ. ນີ້ລາວເດັດມາແຕ່ໂຕເທິງ ແນວມັນໂຕນີ້ມັນງາມພີ່ນ້ອງ. ເອົາ ມັນຫວານຍີ່ປຸ່ນຂອງແທ້ໂຕນີ້ນະ. ອັນນັ້ນມັນບໍ່ມີກໍຊິປູກຄ່ະ. ແຕ່ກ່ອນເນາະ ເຈົ້າລະມັນຂະຫຍາຍປີນີ້ຄ່ະ. ແຕ່ກ່ອນພັດມີແຕ່ແນວພັນໂຕທຳອິດທຳອີນະ ແມ່ນສາວແຫຼມນ້ອຍພາເພິ່ນໄປເອົານຳປ້າບຸນ ລາວກໍຫຼົກຖິ້ມເນາະ ແຕ່ກີ້ນະ. ເຮັດເປັນກອງໃນກອງຂີ້ເຫຍື້ອແຫຼະ. ລາວຫຼົກຖິ້ມແລ້ວ ລາວປູກໄວ້ຄືວ່າມັນບໍ່ເປັນຫົວນະ ບໍ່ລົງຫົວແລ້ວບັດນີ້ ລາວຫຼົກຖິ້ມ ສາວແຫຼມນ້ອຍເລີຍພາເພິ່ນໄປເອົາມາປູກທຳອິດນະ. ມາປູກແລ້ວບັດນີ້ກະວ່າມັນບໍ່ແຊບກະກິນໄດ້ຢູ່ພີ່ນ້ອງ ແຕ່ວ່າ ກໍກິນຢູ່ ແຕ່ວ່າເຮົາຢາກໄດ້ແນວພັນໂຕແບບມັນດີຂຶ້ນນະ ປ່ຽນ ແບບໃໝ່ໄປອີກຫັ້ນແຫຼະ. ກໍເລີຍ ແລ້ວບັດນີ້ເພິ່ນລະໄປຂໍນຳນ້ອງແມ່ເຖົ້າດອນ ຂໍນຳແມ່ເຖົ້າລອຍມາ ແລ້ວກໍມາຂະຫຍາຍ ຂະຫຍາຍ ໄດ້ຫຼາຍນີ້. ທຳອິດລາວປູກໄວ້ຄູ່ໜຶ່ງ ຄູ່ສັ້ນໆໜຶ່ງເນາະ. ຄູ່ສັ້ນໆໜຶ່ງ ແລ້ວກໍໄດ້ແນວມັນ ໄດ້ແນວມັນແລ້ວ ລາວກໍເດັດຫຍັບອອກ ຫຍັບອອກພີ່ນ້ອງເອີຍ. ບັດນີ້ກໍບໍ່ໄດ້ໄປຂໍແລ້ວບາດນີ້. ໄດ້ເປັນຂອງຕົວເອງແລ້ວ. ແມ່ນຫັ້ນແຫຼະ ຂອງເຮົາປູກໄວ້ກໍຄູ່ໜຶ່ງໃນຫຼັງເຮືອນກັບມັນໂຕນີ້ແຫຼະນີ້ ໂຕ ລອງຊີມເບິ່ງແລ້ວບໍ່ຊະ? ໂອ້ຍ ກໍຊີມແຕ່ປີກາຍພຸ້ນແຫຼະ. ວ່າແຊບເນາະ ແຊບຫວານຫັ້ນແຫຼະມັນ. ສີເປັນສີເຫຼືອງຫຼືສີຂາວ? ມັນຢາກອອກສີເຫຼືອງໆ ໄຂ່ໆໜ້ອຍໜຶ່ງ. ຫວານ ແຕ່ວ່າບໍ່ທັນຂຸດບໍ່ປີນີ້ນະຫັ້ນນະ ມັນທັນໄດ້ເປັນຫົວບໍ່? ບໍ່ແລ້ວ ປູກຂອງແນວນັ້ນ ປູກນຳຫຼັງຖ້າມັນແຕກ ໄດ້ປູກເດ້. ຄວາມໝາຍວ່າມັນເດັດໄປປູກເລື້ອຍໆ ມັນລະບໍ່ໄດ້ທໍ່ກັນເນາະ ແຕ່ ບໍ່ທໍ່ກັນ ຂອງແນວມັນ ປົ່ງແລ້ວເຮົາຈຶ່ງເດັດໄປປູກ. ເອີ ຫັ້ນບໍ່ເທົ່າ ເດັດໄປປູກ. ສົມມຸດເຈົ້າປູກງວດນີ້ນະ ເດືອນໃດບັດນີ້ຊິໄດ້ຂຸດໂຕງວດໃໝ່ນີ້? 12 ໂລດແລ້ວ. ເອີ ພໍດີປະມານ 3 ເດືອນເນາະ. 3 ເດືອນເດ້ມັນ. ເອີ ເດືອນ 12 ພີ່ນ້ອງ ງວດນີ້ ໃຜຢາກໄດ້ມັນໄວ້ໝົກເດືອນ 12 ພີ່ນ້ອງ ຊ່ວງນ້ຳໜາວເດີ ຊ່ວງນ້ຳໜາວແລ້ວແມ່ນງວດນີ້ພີ່ນ້ອງນີ້ ພໍດີເລີຍ. ມັນຫວານຍີ່ປຸ່ນຂອງແທ້ພີ່ນ້ອງ ໃບມັນກະຊິເປັນຈວຍງາມໆ. ອັນນີ້ເປັນພັນພື້ນບ້ານເຮົາທຳມະດານີ້ ໃບແຫຼມໆນ້ອຍໆນີ້ ນີ້ ນີ້ ຫວານຍີ່ປຸ່ນກໍມີຫຼາຍສາຍພັນນະພີ່ນ້ອງເອີຍ. ສ່ວນຫຼາຍຢູ່ຝັ່ງໄທເຫັນເພິ່ນປູກກະຫວານຍີ່ປຸ່ນໂຕນີ້ແຫຼະ ຊື່ມັນເອີ້ນຍາກດອກ ເຂົາເອີ້ນບໍ່ເປັນ. ມັນບໍ່ຈັກຊື່ມັນ. ເອີ ຫວານຍີ່ປຸ່ນ ຊື່ກະຫວານຍີ່ປຸ່ນຫັ້ນແຫຼະ ແຕ່ວ່າເຂົາເອີ້ນນະ ກຸກິ ປີສັງ ປີສັງ ຫຼາຍຢ່າງຫຼາຍແນວ ເຮົານະຫົວຫັ້ນນະ. ກໍກ້ວຍເພິ່ນທາງນີ້ ເພື່ອເພິ່ນຊິຂຸດເອົາຫົວມັນອອກນຳ ແລ້ວກໍປູກໄປນຳພີ່ນ້ອງເອີຍ. ມັນກະອັນນັ້ນ ມັນບໍ່ທັນອັນນັ້ນປານໃດເດ້ ຂອງເຮົາປູກບໍ່ໄດ້ພ້ອມກັນບາດດຽວ. ແມ່ນຫັ້ນແຫຼະ. ເຫັນບໍ່ ນ້ອຍໆນີ້ແຫຼະ ຮະ ເອີ ແລ້ວກໍໄປເລືອກເນາະ. ເອີ ມັນຫາກບໍ່ແມງ ຄັນນ້ອຍໆນັ້ນນີ້ ນ້ອຍພັດງາມ. ເອີ ຄັນໂຕໃຫຍ່ພັດແມງເນາະ ເພາະວ່າມັນກາຍກຳນົດມັນແລ້ວເດ້. ມັນຢູ່ໃນດິນເຫິງ ລາງເທື່ອເຮົາປູກບໍ່ພ້ອມກັນນີ້ ປູກຢາຍໄປ. ສົມມຸດຄືງວດແບບນີ້ ມັນປູກພ້ອມກັນນີ້ ມັນຄັກນີ້ ມັນຮອດຍາມຂວັດແລ້ວກໍມາຂວັດເອົາໂລດເນາະ. ເອີ ໂຕນີ້ປູກພ້ອມກັນ ຂອງເຮົາມີເຄືອຫຼາຍແລ້ວ ເຮົາປູກພ້ອມກັນໄດ້. ອັນນີ້ເພື່ອຖ້າເຄືອມັນອີກເດ້ ໂຕນັ້ນ ເພື່ອຖ້າເຄືອມັນປົ່ງອີກເນາະ. ຢູ່ສວນໂຕນັ້ນ ຍັງບໍ່ໄດ້ກິນງ່າຍດອກ ໝົດຜົນເດືອນ 11 ຄ່ອຍພຸ້ນແຫຼະ. ເອີ ເພື່ອໄລ່ເລ່ຍໃສ່ຕົວປູກນຳຫຼັງເນາະ. ເອີ ດີກິນຕົວນີ້ຕໍ່. ມັນຕົວນີ້ກໍແຊບຄືກັນພີ່ນ້ອງ ແຕ່ເຮົາຕ້ອງເອົາໄປປະໄວ້ເຫິງໆແດ່ ໃຫ້ມັນອັນນັ້ນນ້ຳມັນແດ່ ສະເດັດນ້ຳ ຈືດນ້ຳອອກນີ້ແຫຼະ. ມັນກໍຫວານຢູ່ ຄືມັນເຜົານີ້ແຫຼະ ປະໄວ້ນີ້ ໃຫ້ມັນຫ່ຽວນີ້ ມັນກໍຫວານ. ເຫັນບ່າວພາມີເພິ່ນມາຊື້ ນ້ອງລາຕີກໍຖາມຢູ່ ຢາກໄດ້ມັນວ່າ ຈັກແຫຼະ ເຂົາວ່າລາວຂຸດຢູ່ບໍ່ ເພາະວ່າອັນ ມັນບໍ່ໄດ້ຂຸດ ແຕ່ວ່າປູກອັນນີ້ນະ. ເຫັນແຕ່ວ່າຄັນ ແລະລາວຂຸດພຸ້ນແຫຼະ ໃຫ້ລາວເລືອກໃຫ້ ເພິ່ນວ່າ ໃຫ້ລາວເລືອກໃຫ້ໂຕຫົວມັນບໍ່ແມງ ຫົວມັນໃຫຍ່ແດ່ພຸ້ນ. ຂ້າງນະຂຸດເບິດແລ້ວບໍ່ຊະ? ຂຸດກິນໝົດແລ້ວ. ເອີ ເພາະວ່າຂ້າງທາງນັ້ນນີ້ພີ່ນ້ອງເອີຍ ຂຸດກິນໝົດແລ້ວ. ບໍ່ໄດ້ໄປໃສນະມື້ນີ້? ກໍວ່າຊິອອກໄປຢູ່ ໄປນອກ ວ່ານີ້ໄປແປງອັນນັ້ນຕູບໃຫ້ແມ່ເຖົ້າຄຳ ກໍບ່າວພາມີ. ບັດນີ້ເຂົ້າມາມື້ນີ້ວ່າຊິອອກໄປ ບ່າວພາມີ ຈັກອອກໄປແລ້ວຫຼືບໍ່ ຫຼືເພິ່ນມີວຽກໄປທາງອື່ນນີ້ ລາງເທື່ອກໍວ່າຊິຢາກໄປຫາຂຸດກອຍແລ້ວ ຈັກຊິໄດ້ໄປຫຼືບໍ່ ມື້ນີ້ກໍໄດ້ ເຂົາຊວນໄປຂຸດກອຍຢູ່ ເພື່ອລາວຊິຂຸດເບິດນີ້ພີ່ນ້ອງນີ້ ກໍຂຸດເລາະໄປເລື້ອຍໆເນາະ ຄູເປັນຄູເປັນຄູໄປນີ້ແຫຼະນີ້. ແຖວນີ້ໃຄຢູ່ເຈົ້າເຮັດເປັນຄູເນາະ ປີກາຍນີ້ບໍ່ໄດ້ເຮັດຄູເນາະ. ເຮັດຄືກັນ. ຮະ ປີກາຍນີ້ກໍເປັນຄູບໍ່ແຖວນີ້ນະ? ອັນນັ້ນມັນກໍລາມໄປ ມີແຕ່ຖ້າຂຸດກັນພຸ້ນແຫຼະ. ເອີ ແຕກເຖີບພຸ້ນແຫຼະ. ໂຕມັນລາມບໍ່ນີ້ນະ? ໂຕມັນລາມສ່ວນຫຼາຍໃນຕິ່ງມັນນະ ຍາມອັນນັ້ນພຸ້ນເນາະ. ຫຶ ບໍ່ ກິນໂຕເຈົ້າໃຫ້ມື້ກ່ອນໆນະ ຊ່ວງເຮົາໄຂ່ຫັ້ນແຫຼະ ກໍກິນອັນນັ້ນແຫຼະ. ໃສ່ກະຊາມໄວ້ ຖອກໄວ້ ບັດແລບັດຢາກຍາມໃດກະ ຕົວເອງໄຂ່ເນາະ ລາງເທື່ອທ້ອງມັນອັນຮ້ອນທ້ອງ ຢາກເຂົ້າ ລາງເທື່ອກິນແນວໃດມັນ ແນວອື່ນບໍ່ແຊບ ກໍກິນມັນອັນນັ້ນເຈົ້າໃຫ້ຫັ້ນແຫຼະ. ໝາກໍເບິ່ງແດ່ຫະ ມັນຢຽບຊອຍ ໄປມານັ້ນ ມັນຢຽບຊອຍ. ນາອີ່ຫຼີໄດ້ກໍກ້ວຍບັດນີ້ພີ່ນ້ອງ. ປູກສຸດອັນນີ້ ຄູນີ້ ແລ້ວກໍຊິໄປສ້າງອັນ ປູກກ້ວຍໂຕຕັດເຄືອມັນຫັ້ນແຫຼະ. ເຮົາຂຸດຫຼາຍແລ້ວມັນລະຕາຍ ຈັ່ງວ່າມ່ວນນີ້ເຫຍຊິບໍ່ຂຸດຫົວມັນ. ໃຫ້ມັນປົ່ງແຜ່ຊະເນາະ ຢ່າງບໍ່ໄດ້ກໍ ຂຸດໃນເຄືອມັນນີ້ ໂອ້ຍ ບໍ່ເວົ້າໄດ້ ກອງະກອງງ່າງແລ້ວເນາະ. ອັນນີ້ເຈົ້າພັດເອົາໄປປູກ ອັນນີ້ເຮົາຂຸດແລ້ວມັນແຫຼະຢອດ ມັນເຮັດແນວ ຈັກໜ້ອຍຍາມແລ້ງໝາກຫຸ່ງ ຂາຍໝາກຫຸ່ງນຳພີ່ນ້ອງເອີຍ ແລ້ວກໍພໍໄດ້ຊື້ພິກເກືອແປ້ງນົວພີ່ນ້ອງເອີຍ ພໍໄດ້ໃຊ້ ແລ້ວກໍພໍໄດ້ກິນ ເຮົາກໍບໍ່ໄດ້ຊື້ໝູ່ ຄວາມໝາຍກໍໄດ້. ເອີ ແມ່ນຫັ້ນແຫຼະ. ເວົ້າແນວຊື້ເນາະ ໂອ້ຍ ໜ້ອຍໜຶ່ງກໍແພງ ຄືໄປສັ່ງ ຄັນໄປຊື້ໝູ່ນະ ເພິ່ນຫາບໍ່ໄດ້ ມື້ໜຶ່ງບໍ່ໄດ້ເຂົ້າພໍກີບ ພັດຊື້ ພັດວ່າຫຼາຍອ່ອງລຸດໆເນາະ ຄັນວ່າແນວໄປຊື້ແນວກິນ ຜັກກຳໜຶ່ງມັດໜຶ່ງກໍໄດ້ ຜັກອັນໜຶ່ງກໍ ຜັກມັດໜຶ່ງກໍບໍ່ໄດ້ມີລະ ມັດ 5000 ນະ ຜັກກໍໄດ້ ຢູ່ມື້ນີ້ເນາະ ແຕ່ແນວແພງໆ ຮອດບໍ່ແນມເບິ່ງ ເຈົ້າພັດຫາບໍ່ໄດ້ ຄືເຮົາປູກໄວ້ໝາກພິກ ເຄືອ ແປ້ງນົວແທ້ ອັນນີ້ຊື້ແຕ່ແປ້ງນົວ ເກືອ ກິນຜັກຫຍ້າໃນສວນ ເກັບຫັ້ນເກັບນີ້ ໃຊ່ແມ່ ຜູ້ມັກກິນຍອດມັນນີ້ກໍຊ່ຳຊິກິນພີ່ນ້ອງເອີຍ ຄືອັນ ເຖົ້າໄລພອນລາວມັກເນາະ ເຈົ້າຂອງສວນມັນ ອັນລາວຊື້ນຳແມ່ເຖົ້າຕະຫຼອດໄດ໋ ແຕ່ກີ້ຍອດມັນຕົ້ນ ຍອດມັນແກ້ວນີ້ແຫຼະ ລາວມັກກິນ ເກັບເອົາໂລດ ເກັບເອົາໂລດ ບໍ່ຈະໃຫ້ເຈົ້າ ບໍ່ໄດ້ເງິນ ເພິ່ນວ່າ ໃສ່ຮອດແກງໜໍ່ໄມ້ພຸ້ນໄດ໋ລາວນະ ອັນ ເອົາໃສ່ລອງເບິ່ງແມ້ ເພິ່ນບອກເຮົານະ ມັນບໍ່ໄດ້ແລ້ວແອແຫຼະໄດ໋ ເພິ່ນວ່າມັນກະແຊບໄດ໋ ເພິ່ນວ່າໃສ່ກວ່າ ແຕ່ກີ້ເພິ່ນກໍໄປແວ່ເກັບນະເຮືອນເຮົາ ຕອນເຮົາປູກປີກາຍນີ້ ເພິ່ນໃຫ້ໃສ່ແກງໜໍ່ໄມ້ລອງເບິ່ງ ເພິ່ນວ່ານະ ໝາກຫຸ່ງ ໝາກຫຸ່ງກໍຫຼາຍເຕີບພີ່ນ້ອງເອີຍ ກະດົກຢູ່ ແຕ່ຊຸມນີ້ປູກໃໝ່ ສ່ຳກັນກັບຂອງເຮົາໃນເຮືອນຫັ້ນແຫຼະ ອັນນີ້ນະ ຊຸມໄລ່ເລ່ຍໝູ່ນີ້ ແຖວຂ້າງເຮືອນເຮົາກະໄດ້ຫຼາຍກົກຢູ່ ເພິ່ນນັ້ນ ເພິ່ນເຂົ້າໂຮງຮຽນນີ້ກະຍາກແລ້ວ ຄັນບໍ່ລົງມາເຮັດແຕ່ດຽວນີ້ ແມ່ນເລີຍ ພວກຜູ້ປູກ ພັດຄາຜູ້ນ້ອຍນັ້ນເນາະ ມັນສໍ້ໄດ໋ ເຈົ້າຂຸດ ເຈົ້າຊິຂຸດຊິສັບຢູ່ນີ້ ມັນກໍຍ່າງມາໃນໜ້າເຈົ້ານີ້ ຄືກັນຫັ້ນແຫຼະ ກັບຕອນອ້າຍເທວຍັງນ້ອຍ ກໍມັນເຮັດບໍ່ພໍຊິໄດ້ເຮັດຫັ້ນນະ ວຽກນະ ພໍຊິໄດ້ເຮັດ ໜ້ອຍໜຶ່ງ ເດັກນ້ອຍເຂົາກໍຢາກຍ່າງມານຳເຮົາ ພັດແດດພັດຍຸງແດ່ ລາວຊິ ສຽມເຄາະຫົວມື້ນະ ເພິ່ນວ່າຕົວເອງເຮັດເຄຍດ ເພິ່ນເຮັດ ເພິ່ນວ່າເຂົາເຈົ້າເຮັດໃສ່ ຄຽດກໍເປັນໄດ໋ ຍ່າງອອກມາໄຫ້ ຍ່າງອອກມາ ຜູ້ໄປນຳເອື້ອຍຢູ່ສວນຢາງ ເຂົາໄປເກັບໝາກຢາງນະ ເຮົາວ່າ ແມ່ບໍ່ໄດ້ເຮັດບັກຫຼາ ວ່າຜູ້ໜູພຸ້ນມັນໄປແລ້ວວ່າ ເພິ່ນຍ່າງເຂົ້າມາ ເພິ່ນຢ້ານສຽມໄປຖືກຫົວ ເພິ່ນຈະປົກ ຍົວະກໍບໍ່ເອົາແລ້ວ ວ່າເຮັດເພິ່ນ ວ່າຊິວ່າແມ່ຍ່າເຮັດໃສ່ ແລ້ວກໍໄປອຸ້ມເອົາແຫຼະ ມັນຊິບຸປ່າ ຍ່າງເຂົ້າໄປພຸ້ນ ໄປຫາເອື້ອຍມັນ ເອື້ອຍໄປເກັບໝາກຢາງ ມັນຈື່ທາງເອື້ອຍມັນເດ້ ໄປເກັບໝາກຢາງໄປທາງນັ້ນ ມັນລະຈື່ ແຖວນີ້ນີ້ນ້ອງເອີຍ ອຸ້ຍລຸຍຢູ່ດຽວນີ້ ດີກວ່າບໍ່ເອົາມາລ້ຽງເນາະ ແມ່ທຳມະ ພໍໄດ້ແຍງ ພໍໄດ້ສິງ ຈັກຊິວ່າແນວໃດດີກວ່າແນວໃດ ກະສັດຄືເວົ້າຫັ້ນແຫຼະ ຄືຈະເວົ້າແຫຼະ ໝາມັນຍັງລ້ຽງລູກມັນເນາະ ນະ ເພິ່ນກໍໃຊ້ມີດຕັດເຄືອມັນ ພີ່ນ້ອງ ຄັນໃຫ້ເລີກນະເບິດແຮງແທ້ເດ້ພີ່ນ້ອງ ມັນຍາວ ໂອ້ຍ ບໍ່ໄດ້ງ່າຍໃດ ຄັນຊິດຶງເລີກຂຶ້ນແບບເປັນກ້ວນໄປ ມັນໜັກ ເຫື່ອແຮງເຮົາບໍ່ເຖິງມັນ ເຄືອມັນກໍໄດ້ ຄັນເຮົາຕັດສັ້ນໆ ອັນນີ້ໃຄນີ້ ເອົາມີດນີ້ແຫຼະພີ່ນ້ອງ ຄັນບໍ່ໃຊ້ມີດຕັດກະຍາກ ໃຊ້ມີດພັນເອົາ ມັນເຄືອມັນຫຼາຍ ແມ່ນຫັ້ນແຫຼະ ຄືຍາມແລ້ງ ຍາມແລ້ງຍັງວ່າເຮົາຕັດເອົາ ກະມັນບໍ່ແຜ່ປານໃດເນາະ ມັນບໍ່ແຜ່ປານໃດໄດ໋ຍາມແລ້ງ ມັນຢູ່ແຕ່ໃນຄູມັນແຫຼະກະ ມັນກໍຫົວມັນກໍລູກກໍລອຍຢູ່ ຄັນມັນຍາມແລ້ງນະ ກ້ຽງລູກກໍລອຍຢູ່ ມັນກໍບໍ່ແມ່ງເນາະ ມັນບໍ່ຢາກກ້ຽງ ມັນຢາກແມ່ງ ຢາກກະຕູດກະຕີດ ເຕັມເບິດພີ່ນ້ອງ ມີແຕ່ມັນແຖວນີ້ ເຄືອມັນເບິດແຖວໂພນນີ້ ແຖວໂພນໝູ່ນີ້ນະ ໃຊ້ທາງໄປນຳ ປູກໄປນຳລາວກໍໄດ້ ທາງໄປປູກໄປເລື້ອຍໆເລີຍ ຄັນປະໄວ້ມັນແຮງ ມັນກໍແຮງລາມໄດ້ຍາມນີ້ ມັນຊິປະດິນວ່າງນີ້ແຫຼະ ກິນສ່ຳໃດກໍກິນ ປະວ່າງໄວ້ພັດມັນຕົວເກົ່າຊິຮຶບເຂົ້າມາອີກແລ້ວ ນີ້ບໍ່ໄດ້ຂາຍ ກໍເຮົາກໍພໍໄດ້ກິນຍາມແລ້ງ ແມ່ນຫັ້ນແຫຼະ ນັ່ງຜິງໄຟຍາມໜາວ ກໍ ແນວເຮົາປະໄວ້ມັນບໍ່ໄດ້ເນົ່າເນາະ ມັນກໍເອົາຂຸດຂຶ້ນເມືອແລ້ວມັນກໍໄດ້ເຫິງໃນມັນກໍໄດ້ ຊ່ວງນີ້ບໍ່ໄດ້ໄປເກັບບໍ່ ບາງຢ່າງນະ ເຂົາຢ່າຊື້ ຢ່າຊື້ແລ້ວ ແຕ່ວ່ານາງມຸກນັ້ນຈົ່ມຢູ່ ໂອ້ຍ ບໍ່ໄດ້ເງິນແຫຼະເພິ່ນວ່າ ມັນໃກ້ເນາະ ພໍໄປຢູ່ ພໍໄດ້ເລັກໆນ້ອຍໆ ພໍໄດ້ຍ່າງເກັບ ມັນຫຼົ່ນປອກແປກປອກແປກລົງມາ ບາງຢ່າງ ເຂົາຮັບຊື້ແລ້ວ ຈັກມື້ໃດແລ້ວເພິ່ນຊິເປີດ ຖ້າເຖົ້າໄລພອນບອກພຸ້ນແຫຼະເນາະ ບັດນີ້ເຂົາຊື້ ກໍພໍໄດ້ເກັບ ມັນກໍແປນຢູ່ພີ່ນ້ອງ ພໍເກັບຢູ່ ສ່ວນ ເກັບຢູ່ ເຮົາກໍຄືວ່າບໍ່ໄດ້ ບໍ່ມີ ເຮົາບໍ່ມີລາຍໄດ້ ແມ່ນຫັ້ນແຫຼະ ໄດ້ 5 ໄດ້ 10 ກໍເອົາ ມັນກໍໃກ້ໆໜຶ່ງເນາະ ຊື້ຂະໜົມເຂົາກໍດີເດັກນ້ອຍ ເຂົາແບກມາ ຫຼືເຂົາເອົາລໍ້ໄປລັດນັ້ນ ແບກລັດມາສວນຢາງຕົວນີ້ແຫຼະ ມັນຕົ້ນນີ້ແຫຼະ ຂອງລັດລົງສວນມັນຕົ້ນນີ້ ຂວາບຫົວໄປຫັ້ນກໍຮອດແລ້ວເນາະ ພໍໄດ້ເກັບ ພໍໄດ້ຊື້ອັນນັ້ນອັນນີ້ຫັ້ນແຫຼະ ເກັບໝາກຢາງກໍໄດ້. ຄົນທາງບ້ານທາດເຂົາລະເກັບແທ້ ຄັນຊ່ວງເຂົາສັ່ງນັ້ນ ເຖົ້າໄລພອນວ່າ. ແຕ່ປີກາຍນີ້ ແຕ່ສວນຢາງນີ້ ປີກາຍນີ້ບໍ່ທັນມີໃຜມາ ບໍ່ເຫັນໃຜມາເກັບປານໃດ. ເຂົານັ້ນຍາກແລ້ວໄປກໍດີ. ບັດນີ້ເຂົາເຂົ້າໂຮງຮຽນນີ້ແຮງຍາກແລ້ວພີ່ນ້ອງ ບັດນີ້ບໍ່ມີຜູ້ເອົາຜູ້ນ້ອຍ. ໂລເທົ່າໃດກໍບໍ່ໄດ້ເງິນນຳໝູ່ແລ້ວ. ຊິໄດ້ເຫັນໝູ່ໄປ ເພິ່ນຊິປວດຢາກໄປ. ປວດກໍ ຊິບໍ່ໄດ້ອອງຫຼານ ບໍ່ໄດ້ອອງຫຼານໄປບໍ? ອອງໄປມັນກໍບໍ່ຢູ່ໄດ໋ ທີແລກມັນຢູ່ ຢູ່ໄປມາມັນໄຫ້ໄດ໋. ເຈົ້າໄປເຮັດວຽກອັນເກັບແຕ່ເຈົ້າງຸ້ມງາບງຸ້ມງາບງຸ້ມງາບ ເດັກນ້ອຍມັນຊິມີຄວາມອົດທົນອີ່ຫຍັງ? ມັນກໍຢາກໄປແຫຼະເນາະ. ມັນລາງຄົນທ່ຽວກໍບໍ່ຢາກຢູ່ຄືກັນ ຄັນບໍ່ມີໝູ່ກໍບໍ່ຢາກຢູ່ປານໃດໄດ໋ ໄປ ມັນກໍ ໄຫ້ໄດ໋ ຖ້າທ່ຽວ ຂີ່ຫຼັງເຈົ້າ ເຈົ້າກົ້ມຢູ່ກໍໄດ້ ມັນປີນຂຶ້ນຫຼັງ. ແຕ່ເດັກນ້ອຍເນາະ ບັດອັນ ຄັນຊິວ່າແລ້ວກໍ ບັດນາງໜຽວ ເວົ້າພື້ນນາງໜຽວ ລູກສາວນ້ອຍ ຜູ້ເຄີຍມາຢູ່ໃນເຕົາຖ່ານນະ ຢູ່ແທ້ໃດແມ່ເຖົ້າໝາກເອີຍ ອັນຢູ່ຜູ້ດຽວນັ້ນນະ. ປູສາດໃຫ້ນັ່ງກໍຢູ່ໃນຫັ້ນນັ້ນ ບັດຢາກໄຫ້ກໍຢູ່ໃນຫັ້ນແຫຼະ ໄຫ້ ໄຫ້ຢູ່ໝ່ອງເກົ່າຫະ ໄຫ້ຢູ່ຫັ້ນຕິ. ຢູ່ໃນຫັ້ນໄດ໋ ໄຫ້ນ້ຳຫູນ້ຳຕາຍ້ອຍ ຂີ້ມູກຍ້ອຍຢູ່ ຫາກກໍຢູ່ໃນຫັ້ນແຫຼະ. ມັນບໍ່ໜີຕິ? ອັນນັ້ນມັນພັດວົນເຈົ້າຫັ້ນຕິ ມາຂີ່ຫຼັງເຈົ້າຫະ. ເຖົ້າທ່ຽວກໍຄືກັນ ຫຼືວ່າຜູ້ຊາຍບາງຄົນມັນເດັກນ້ອຍມັນກໍດື້ແດ່ຫັ້ນແຫຼະ ທ່ຽວກໍຄືກັນ ມັກມາຢູ່ໃນຫຼັງ ຂີ່ຫຼັງ. ຄືເຮົາມາເກັບໄມ້ຊ່ວງດິນຈັດສັນໃຫ້ມາເກັບນັ້ນນະ ໄດ້ເກັບຄາບດຽວລາງມື້ກໍໄດ້. ຍາກເດ້ເນາະ. ໄຫ້ຢູ່ຫັ້ນແຫຼະ ເອີ້ນຢູ່ຫັ້ນແຫຼະ ຢາກກະຍ່າງລົງໄປນຳຜູ້ກາງຜູ້ ອຸ້ຍ ເທິງລົມເທິງແດດບາດນີ້ ເມືອລາງເທື່ອ ເມືອກ່ອນເຂົາລາງເທື່ອກໍໄດ້. ຄັນມື້ໃດພໍ່ເພິ່ນຢູ່ກັນ ເກັບເບິດມື້ແດ່. ທາງເຄືອມັນອອກແລ້ວກໍຂຸດມາແລ້ວບາດນີ້ເນາະ. ທາງເຄືອ ປີນຂີ້ດິນຂຶ້ນ ພັດເຫັນມັນ ແລ້ວກໍເອົາມັນນຳ ເພາະວ່າຫົວມັນກໍເຊື່ອງຢູ່ໃນນີ້ແຫຼະເນາະ. ເດ້ ເດ້ ມັນກໍໄດ້ ຫົວເລັກຫົວນ້ອຍປົນກັນ. ຊ່ວງເດືອນຫຍັງກໍຈະຂຸດເອົາໃນຕິ່ງມັນບໍ່ ຈະຫາຍເປັນຖົງ ເຈົ້າໜຶ່ງໄປຂາຍນັ້ນນະ ຫົວນ້ອຍໆ ພຽງໆກັນ. ໃນຕິ່ງມັນແບບນີ້ແຫຼະ ອັນນີ້ມັນບໍ່ທັນໄດ້ເປັນ. ຄັນສົມມຸດປະໄວ້ເຫິງໆ ແຖວຕິ່ງມັນກໍເປັນເບິດເນາະ. ແຖວຕິ່ງມັນຫະ ຄັນເຮົາຂຸດໄວ້ນະ ໄດ້ແຕ່ຫົວໃຫຍ່ມັນໃນເຫງົ້າມັນ. ເອົາແຕ່ໃນຄູມັນ ອັນນີ້ບໍ່ຕິ່ງ ອັນນີ້ມັນອອກໝົດລະ ເປັນໝົດແຫຼະ. ສະແດງວ່າຍາມມັນແລະ ໃຫ້ປະໃຫ້ຫຼ້າໆ ນີ້ເນາະ. ຫາເລັມນ້ຳຕິ່ງມັນ ມັນບໍ່ທັນຮອດເດືອນມັນເດ້ ອັນນີ້ກໍດີ. ຕົວນ້ຳຕິ່ງມັນຫັກຫົວນ້ອຍ ແຕ່ມັນງາມເນາະ. ຫົວນ້ອຍມັນຫັກໃສ ຫົວໃຫຍ່ມັນແມງອີກເດ້ບັດນີ້. ມັນເກີດກ່ອນເດ້ ມັນຢູ່ເຫິງກວ່າ. ເພື່ອໂຕຕິ່ງມັນປົ່ງ ໂຕໃຫຍ່ເພິ່ນແມງກ່ອນ. ມັນປົ່ງໄປ ມັນບໍ່ຕິ່ງມັນນີ້ ນີ້ນ້ອຍນີ້ແນ່ນີ້ ມັນຫາກະເປັນນີ້. ນີ້ແຫຼະ ຄັນປະໄວ້ເຫິງກໍໄດ້ຕົວໃນຕິ່ງມັນເນາະ. ໄດ້ມັນຕິ່ງມັນນະ. ໂດຍພີ່ນ້ອງ ມື້ນີ້ລົງມາຖ່າຍໃຫ້ພີ່ນ້ອງເບິ່ງ. ບໍ່ໄດ້ຫຼາຍໃດ ມັນເກີດແຕ່ນ້ຳເຫງົ້າມັນເນາະ. ເອົາແຕ່ໃນເຫງົ້າ. ຄັນຊ່ວງມັນປົ່ງນ້ຳຕິ່ງ ມັນຊິໄດ້ຫຼາຍຢູ່ ມັນລາມໄປທົ່ວທີບ. ຫາຂຸດນຳໄປ ບ່ອນໃດດິນມັນຜຸຂຶ້ນ ລາວກໍຂຸດເອົາໂລດແຫຼະພີ່ນ້ອງເອີຍ. ມັນກໍແຕກ ແຕກເຂີບເນາະ. ພໍດີມື້ນີ້ລົງມາເບິ່ງແມ່ທຳມະປູກມັນພີ່ນ້ອງເອີຍ ຖ່າຍໃຫ້ພີ່ນ້ອງເບິ່ງ. ມັນລາວກໍເບິດແລ້ວ ລາວຊິຂຶ້ນເມືອແລ້ວ ລາວເດັດໂຕລາວເດັດມາໄດ້ ໜຶ່ງ ສອງ ສາມ ສີ່ຄູ່ແລ້ວພີ່ນ້ອງເອີຍ. ກໍຊິໄປສ້າງກົກກ້ວຍຫັ້ນແຫຼະ. ແລ້ວນີ້ກໍຊິໄປສ້າງກົກກ້ວຍ ຊິໄປສ້າງກົກກ້ວຍ ໄປສ້ອມກົກກ້ວຍ. ປູກເບິດນີ້ກໍໄປສ້ອມກົກກ້ວຍ ແລ້ວກໍຊິຂຶ້ນເມືອເບິ່ງຫຼານລາວພຸ້ນແຫຼະບັດນີ້. ຈັ່ງໃດຄລິບນີ້ສາວເລັບນ້ອຍກໍຊິຂໍຈົບຄລິບກ່ອນເດີພີ່ນ້ອງ. ຂອບບຸນຂອບຄຸນທຸກທ່ານທີ່ໃຫ້ກຳລັງໃຈເດີພີ່ນ້ອງເດີ. ມາເບິ່ງແມ່ທຳມະປູກມັນພີ່ນ້ອງ ໄດ້ແນວພັນໃໝ່ພີ່ນ້ອງເອີຍ ປ່ຽນແນວພັນໂຕເກົ່າອອກ ປີໜ້າໃຫ້ມັນມີແຕ່ໂຕນີ້ ໃຫ້ມັນລາມໂຕນີ້ໄປ ເອົາໂຕໃໝ່ເລີຍ. ພາມາເບິ່ງສວນລາວ ກວ້າງພຸ້ນ ຮອດພຸ້ນ ສຸດທາງ ມີແຕ່ກົກໄມ້ ມີແຕ່ເຄື່ອງປູກ ໄດ້ເກັບກິນຄູ່ອັນຄູ່ແນວ. ຈັ່ງໃດຄລິບນີ້ກໍຂໍຈົບຄລິບກ່ອນເດີພີ່ນ້ອງເດີ. ສາວເລັບນ້ອຍຂໍກ່າວຄຳວ່າສະບາຍດີເດີພີ່ນ້ອງ.